ແຮງງານລາວໄປເຮັດວຽກໃນປະເທດໄທ ຖືກຜູ້ຊາຍໄທສີ່ຄົນລຸມທຳຮ້າຍຮ່າງກາຍ ເຂົ້າໄປແຈ້ງຄວາມກັບເຈົ້າໜ້າທີ່ຕຳຫຼວດ ແຕ່ຄະດີບໍ່ຄືບໜ້າ ຈຳເປັນຕ້ອງໄດ້ຮ້ອງສື່ໃຫ້ເປັນກະບອກສຽງ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນໃນເພື່ອນບ້ານຂອງເຮົາ, ກໍຄືມີແຮງງານລາວຄົນໜຶ່ງໄປເຮັດວຽກໃນຈັງຫວັດອຸດອນຂອງປະເທດໄທ, ແຕ່ວ່າໄປຖືກຜູ້ຊາຍໄທຈຳນວນສີ່ຄົນລຸມທຳຮ້າຍຮ່າງກາຍຈົນບາດເຈັບຫຼາຍສົມຄວນ. ຫຼັງຈາກນັ້ນເຂົ້າໄປແຈ້ງຄວາມກັບເຈົ້າໜ້າທີ່ຕຳຫຼວດຂອງໄທ, ແຕ່ວ່າຄະດີບໍ່ຄືບໜ້າ ແລະ ກໍມີການຂົ່ມຂູ່ມາເປັນໄລຍະໆຈາກກຸ່ມທີ່ທຳຮ້າຍຮ່າງກາຍ. ຈຳເປັນຕ້ອງໄດ້ຮ້ອງສື່ເພື່ອໃຫ້ຊ່ວຍເປັນກະບອກສຽງໃນການຕິດຕາມຄະດີນຳເຈົ້າໜ້າທີ່ຕຳຫຼວດເພື່ອທວງຄວາມເປັນທຳ. ສາເຫດຂອງການທຳຮ້າຍຮ່າງກາຍ ຄາດເດົາວ່າມາຈາກການບໍ່ມັກຂີ້ໜ້າຂອງແຮງງານລາວທີ່ວ່າໄປອາໄສຢູ່ໃນຈັງຫວັດອຸດອນຂອງປະເທດໄທ. ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກແຟນເພຈ ກໍຄື CS7HD News. ໃນວັນທີ 19 ພະຈິກ ປີ 2025 ນັກຂ່າວໄດ້ຮັບການຮ້ອງຮຽນຈາກຊາຍໜຸ່ມອາຍຸ 29 ປີ ເປັນຄົນສັນຊາດລາວ ທີ່ອາໄສຢູ່ເຮືອນເຊົ່າແຫ່ງໜຶ່ງໃນຕຳບົນໝາກແຂວ້ງ ອຳເພີເມືອງ ຈັງຫວັດອຸດອນທານີ ປະເທດໄທ. ຊາຍລາວຄົນດັ່ງກ່າວຖືກກຸ່ມເພື່ອນບ້ານລຸມທຳຮ້າຍຮ່າງກາຍ ແລະ ກໍຢ້ານວ່າຈະບໍ່ໄດ້ຮັບຄວາມເປັນທຳ ຈຶ່ງຮ້ອງສື່ມວນຊົນຊ່ວຍຕິດຕາມຄະດີເລື່ອງຂອງຄວາມຄືບໜ້າເຈົ້າໜ້າທີ່ຕຳຫຼວດ ຍ້ອນວ່າຜູ້ກ່ຽວ ຍັງຄົງຖືກຂົ່ມຂູ່ຈາກກຸ່ມຄົນດັ່ງກ່າວໃນໄລຍະທີ່ຜ່ານມາ ແລະ ບໍ່ກ້າທີ່ຈະກັບໄປຢູ່ເຮືອນບ່ອນເກົ່າທີ່ເກີດເຫດ. ຊາຍລາວຄົນນັ້ນໄດ້ສະແດງຫຼັກຖານໃຫ້ນັກຂ່າວໄດ້ເຫັນ ກໍຄືເປັນຄລິບທີ່ສະແດງໃຫ້ເຫັນຊາຍສີ່ຄົນລຸມທຳຮ້າຍຮ່າງກາຍຄົນລາວດ້ວຍກຳປັ້ນ ແລະ ກະສົ້ນຕີນ ຢູ່ກາງຊຸມຊົນ. ວັນທີ່ເກີດເຫດແມ່ນໃນວັນທີ 21 ຕຸລາ ປີ 2025 ທີ່ຜ່ານມາ, ໃນຂະນະທີ່ຜູ້ເສຍຫາຍກຳລັງຂັບລົດກັບມາເອົາເຄື່ອງຢູ່ເຮືອນ ເພື່ອກຽມຍ້າຍໄປຢູ່ບ່ອນອື່ນ ແລະ ກະໄດ້ມີເພື່ອນບ້ານຄົນໜຶ່ງເຂົ້າມາເອີ້ນໃຫ້ຈອດລົດ ແລະ ກະບອກວ່າຢ່າຟ້າວໄປ. ຫຼັງຈາກຈອດລົດບໍ່ດົນ, ຜູ້ຊາຍໄທຈຳນວນສີ່ຄົນກໍທີ່ນັ່ງຢູ່ໜ້າເຮືອນ ກໍໄດ້ຍ່າງມາອ້ອມລົດຂອງລາວໄວ້ ແລະ ກໍລຸມທຳຮ້າຍຜູ້ຊາຍລາວ. ໜຶ່ງໃນນັ້ນໄດ້ເວົ້າຂຶ້ນວ່າ ເນາະ ປະມານວ່າຂົ່ມຂູ່ ຈະຂໍໂທດກູຫຼືບໍ່? ທັງທີ່ກ່ອນໜ້ານີ້ບໍ່ເຄີຍມີຄວາມຂັດແຍ່ງ ຫຼືວ່າຮູ້ຈັກກັນມາກ່ອນ, ຮູ້ຈັກພຽງແຕ່ວ່າເປັນຄົນຢູ່ໃນເຂດບໍລິເວນໃກ້ຄຽງກັນ ທີ່ເຫັນໜ້າຄ່າຕາກັນເປັນປະຈຳ. ສຳລັບອາການບາດເຈັບທີ່ເກີດຂຶ້ນຈາກການລຸມທຳຮ້າຍຈາກຜູ້ຊາຍສີ່ຄົນລຸມໜຶ່ງຄົນ, ຊາຍລາວໄດ້ຮັບບາດເຈັບບໍລິເວນໃບໜ້າບວມຊ້ຳບໍລິເວນດັງ ແລະ ກະຂະໝັບທັງສອງຂ້າງ ເພາະວ່າຖືກຕ່ອຍ ແລະ ກະຖືກເຕະຊ້ຳໆຈາກຊາຍສີ່ຄົນ. ຫຼັງເກີດເຫດ, ຜູ້ເສຍຫາຍໄດ້ເຂົ້າໄປແຈ້ງຄວາມຕໍ່ກັບເຈົ້າໜ້າທີ່ຕຳຫຼວດທັນທີ ແລະ ໄດ້ສອບຖາມຄວາມຄືບໜ້າຢ່າງຕໍ່ເນື່ອງ, ແຕ່ວ່າຄະດີຢູ່ໃນລະຫວ່າງຂັ້ນຕອນ, ເຮັດໃຫ້ລາວມີຄວາມກັງວົນວ່າຄະດີຈະຖືກດອງເອົາໄວ້ ແລະ ກະເພີກເສີຍ, ເພາະວ່າຕົນເອງກໍບໍ່ແມ່ນຄົນໄທ. ຜູ້ຊາຍລາວເປີດເຜີຍຕື່ມອີກວ່າ ຫຼັງເກີດເຫດ ກຸ່ມຄົນທີ່ທຳຮ້າຍຮ່າງກາຍຂອງລາວໄດ້ມາຂົ່ມຂູ່ລາວຕະຫຼອດ, ຖ້າວ່າພໍ້ກັນຍາມໃດຈະຕີໃຫ້ຕາຍຄາຕີນ, ຈຶ່ງເຮັດໃຫ້ລາວບໍ່ກ້າທີ່ຈະກັບໄປເຮືອນບ່ອນເກົ່າ, ບ່ອນທີ່ລາວເຄີຍເຊົ່າຢູ່ ແລະ ກໍຕ້ອງໄດ້ຍ້າຍໄປຢູ່ບ່ອນອື່ນຢ່າງລະຫວາດລະແວງ, ເພາະວ່າກຸ່ມຄົນດັ່ງກ່າວນັ້ນຍັງຄົງບໍ່ເລີກລາ ແລະ ກໍຍັງຂົ່ມຂູ່ຢ່າງຕໍ່ເນື່ອງ. ຜູ້ຊາຍລາວຄົນດັ່ງກ່າວຍອມຮັບວ່າເຄີຍກ່ຽວຂ້ອງກັບຢາເສບຕິດໃນອະດີດທີ່ຜ່ານມາ, ແຕ່ວ່າຕອນນີ້ໄດ້ເລີກເປັນທີ່ຮຽບຮ້ອຍ. ສົງໄສວ່າກຸ່ມຄູ່ກໍລະນີນີ້ອາດຈະມີບາງຄົນກ່ຽວຂ້ອງກັບຢາເສບຕິດ, ແຕ່ວ່າບໍ່ແນ່ໃຈວ່າປັດໄຈໃດທີ່ວ່າເປັນຕົ້ນເຫດໃນການໃຊ້ຄວາມຮຸນແຮງໃນຄັ້ງນີ້. ລາວຄາດເດົາວ່າອາດຈະເປັນການຍ້ອນວ່າກຸ່ມດັ່ງກ່າວເມົາເຫຼົ້າ ຫຼືວ່າຊັງຂີ້ໜ້າລາວເປັນການສ່ວນຕົວ ຫຼືອາດຈະເປັນການທີ່ລາວ ຍ້ອນວ່າລາວນີ້ຫັນຫຼັງໃຫ້ກັບຢາເສບຕິດແລ້ວ, ກໍຄືບໍ່ຫຍຸ້ງກ່ຽວແລ້ວ. ລາວເນັ້ນຢ້ຳວ່າການອອກມາຮ້ອງຮຽນແມ່ນເພື່ອຕ້ອງການຄວາມຄຸ້ມຄອງຈາກເຈົ້າໜ້າທີ່ ແລະ ກໍຢາກໃຫ້ຄະດີມັນຄືບໜ້າ, ບໍ່ຢາກໃຫ້ຄະດີມັນງຽບໄປເສີຍໆແບບນີ້. ຊາຍລາວຍັງໄດ້ຂໍຮ້ອງເຈົ້າໜ້າທີ່ຕຳຫຼວດໃຫ້ເລັ່ງດຳເນີນຄະດີກັບຜູ້ກໍ່ເຫດໄວໆ, ເພາະວ່າຍັງຖືກຂົ່ມຂູ່ຢ່າງຕໍ່ເນື່ອງ ແລະ ຢ້ານຄວາມບໍ່ປອດໄພໃນຊີວິດດ້ວຍ. ລາວເປີດເຜີຍວ່າປັດຈຸບັນຍັງບໍ່ມີວຽກທີ່ ຂໍອະໄພ, ຍັງມີວຽກທີ່ຕ້ອງເຮັດຢູ່ແຖວນັ້ນ ແລະ ຕ້ອງໄດ້ຍ້າຍອອກຈາກເຮືອນ, ແຕ່ວ່າບໍ່ກ້າເຂົ້າໄປເກັບເຄື່ອງຂອງພາຍໃນຫ້ອງເຊົ່າ ເພາະວ່າພວກນັ້ນກໍຢ້ານພວກນັ້ນກໍ່ເຫດຊ້ຳໆ, ຈຶ່ງຂໍໃຫ້ໜ່ວຍງານທີ່ກ່ຽວຂ້ອງຊ່ວຍຕິດຕາມຄວາມເປັນທຳໃຫ້. ຫຼັງຜູ້ເສຍຫາຍຮ້ອງຮຽນ, ນັກຂ່າວໄດ້ນຳຂໍ້ມູນໄປແຈ້ງໃຫ້ກັບຜູ້ກຳກັບການສອບສວນ ແລະ ກະຫົວໜ້າງານສອບສວນສະຖານີຕຳຫຼວດເມືອງອຸດອນທານີໄດ້ຮັບຊາບ. ເຈົ້າໜ້າທີ່ໄດ້ລະບຸວ່າຈະເລັ່ງດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວທີ່ວ່າຜູ້ຊາຍລາວໄປຖືກທຳຮ້າຍຢູ່ໃນປະເທດໄທ, ຈັງຫວັດອຸດອນຂອງປະເທດໄທເນາະ, ກໍຄື 4 ຕໍ່ 1 ລຸມ, ເວົ້າງ່າຍໆຄືລຸມ. ຕອນນີ້ເຈົ້າໜ້າທີ່ຮັບເລື່ອງແລ້ວ, ແຕ່ວ່າຄະດີມັນບໍ່ຄືບໜ້າເນາະ. ອັນນີ້ເຂົ້າໃຈໄດ້ເຖິງຄວາມຮູ້ສຶກທີ່ມັນກົດດັນ, ແບບວ່າກົດດັນສ່ຳໃດເນາະ, ກໍລະນີມັນຖືກແບບນີ້, ເພາະວ່າບ້ານເພິ່ນບໍ່ແມ່ນບ້ານເຮົາ. ສະຖານະການແບບນີ້ກະຮູ້ສຶກໄດ້ເຖິງຄວາມບໍ່ປອດໄພ, ແຕ່ວ່າຍັງມີວຽກຢູ່ບ່ອນນັ້ນ, ຈຳເປັນຕ້ອງໄດ້ອາໄສຢູ່ໃນພື້ນທີ່ຂອງຈັງຫວັດອຸດອນຕໍ່ໄປ. ແຕ່ ຕ່ວ່າຢູ່ຢ່າງລະຫວາດລະແວງ. ຖ້າວ່າການເພິ່ງເຈົ້າໜ້າທີ່ແລ້ວມັນບໍ່ຄືບໜ້າເນາະ ຍິ່ງຫາຄວາມປອດໄພບໍ່ໄດ້ເນາະ ເພາະວ່າຕອນນີ້ກະຜູ້ກໍ່ເຫດກະຍັງຂົ່ມຂູ່ມາໂດຍຕະຫຼອດ. ທາງທີ່ດີກະກັບຄືນມາຢູ່ບ້ານເຮົາຊະ ຄັນວ່າອັນມັນຍາກເນາະ ຕັດສິນໃຈກັບຄືນມາຢູ່ບ້ານເຮົາຢ່າງໜ້ອຍໆ ເຖິງແມ່ນວ່າເງິນເດືອນມັນບໍ່ສູງ ແຕ່ວ່າມັນກະປອດໄພກວ່າ ມາພີ້ກະຊິດີກວ່າເນາະ. ອັນນີ້ກໍຄືເລື່ອງເຫດການທີ່ວ່າມັນເກີດຂຶ້ນໃນປະເທດໄທ ໜຸ່ມລາວໄປແຈ້ງຄວາມ ແຕ່ວ່າບໍ່ຄືບໜ້າເນາະ ຈຶ່ງໄດ້ໄປຮ້ອງສື່ ກໍຄື 274 ເນາະ ເຊິ່ງວ່າເປັນຂ່າວຂອງ 27 ເນາະ. ອັນນີ້ກໍຖືວ່າເປັນຂ່າວດັງສົມຄວນ ມີຄົນເຫັນຫຼາຍຢູ່ ຄະດີໜ້າຈະຄືບໜ້າຢູ່ເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວເນາະ ກໍຈະມາອັບເດດເລື່ອງຂອງພາລະກິດຂອງເຈົ້າຍິງໄອໂກະ ທີ່ວ່າຢູ່ໃນນະຄອນຫຼວງວຽງຈັນໃນປັດຈຸບັນ ກໍຄືເພິ່ນໄດ້ລົງຢ້ຽມຢາມສະຖານທີ່ສຳຄັນຢູ່ໃນນະຄອນຫຼວງວຽງຈັນຫຼາຍແຫ່ງ. ໃນວັນທີ 19 ພະຈິກ ປີ 2025 ນີ້ ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະ ໄດ້ສະເດັດລົງຢ້ຽມຢາມໂຮງຮຽນມັດທະຍົມສົມບູນຢູ່ນະຄອນຫຼວງວຽງຈັນ ໄດ້ຮັບການຕ້ອນຮັບຈາກທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍຄະນະ ແລະ ກະບັນດານັກຮຽນ ໃນໂອກາດສະເດັດມາຢ້ຽມຢາມ ສປປ ລາວ ຢ່າງເປັນທາງການ ໃນລະຫວ່າງວັນທີ 17 ຫາ 21 ພະຈິກ ປີ 2025 ນີ້. ໂອກາດນີ້ ທ່ານ ສຸກັນດາ ນາລິນທະວົງ ຮອງຜູ້ອຳນວຍການໂຮງຮຽນມັດທະຍົມສົມບູນວຽງຈັນ ໄດ້ສະແດງຄວາມຍິນດີຕ້ອນຮັບສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະທີ່ໄດ້ໃຫ້ກຽດມາຢ້ຽມຢາມໂຮງຮຽນມັດທະຍົມສົມບູນວຽງຈັນໃນຄັ້ງນີ້, ພ້ອມທັງຕາງໜ້າໃຫ້ຄະນະອຳນວຍການໂຮງຮຽນສະແດງຄວາມຂອບໃຈຕໍ່ກັບລັດຖະບານຍີ່ປຸ່ນ, ສະຖານທູດຍີ່ປຸ່ນ ແລະ ກໍອົງການ Japan Foundation ທີ່ໄດ້ໃຫ້ການອຸ້ມຊູ ແລະ ກໍຊ່ວຍເຫຼືອໃຫ້ມີການຈັດການຮຽນການສອນພາສາຍີ່ປຸ່ນໃນໂຮງຮຽນມັດທະຍົມສົມບູນວຽງຈັນ, ເຊິ່ງນັບຕັ້ງແຕ່ປີ 2015 ໂຮງຮຽນໄດ້ດຳເນີນການຮຽນການສອນພາສາຍີ່ປຸ່ນ ແລະ ເລີ່ມແຕ່ປີ 2016 ຈົນຮອດປັດຈຸບັນ. ໂຮງຮຽນໄດ້ຕ້ອນຮັບຄູສອນຊ່ວຍພາສາຍີ່ປຸ່ນ ຫຼືວ່າ ນິຮົງໂກພາດເນີເນາະ ກໍຄືນິຮົງໂກພາດເນີ ລວມທັງໝົດແມ່ນເກົ້າທ່ານ. ປັດຈຸບັນໂຮງຮຽນມັດທະຍົມສົມບູນວຽງຈັນ ມີນັກຮຽນທີ່ຮຽນພາສາຍີ່ປຸ່ນປະມານ 24%. ພ້ອມນີ້ ໃນແຕ່ລະປີ ໂຮງຮຽນໄດ້ຈັດງານສັບປະດາພາສາຊາດ ເພື່ອສ້າງຄວາມເຂັ້ມແຂງໃນສີ່ທັກສະການໃຊ້ພາສາ, ເຊິ່ງພາສາຍີ່ປຸ່ນກໍໄດ້ຮັບຄວາມສົນໃຈສູງ. ນອກຈາກນັ້ນ, ນັກຮຽນຍັງໄດ້ເຂົ້າຮ່ວມກິດຈະກຳແຂ່ງຂັນການເວົ້າພາສາຍີ່ປຸ່ນ ທີ່ຈັດຂຶ້ນໂດຍສະຖານທູດຍີ່ປຸ່ນ. ນັກຮຽນຍັງໄດ້ຮັບທຶນການສຶກສາ ເພື່ອໄປຮຽນຕໍ່ໃນປະເທດຍີ່ປຸ່ນປະມານສອງຫາສາມຄົນຕໍ່ປີ ແລະ ໄດ້ໂອກາດໄປທັດສະນະສຶກສາທີ່ປະເທດຍີ່ປຸ່ນ 10 ຄົນຕໍ່ປີ. ໃນວັນດຽວກັນ, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະ ຍັງໄດ້ສະເດັດລົງຢ້ຽມຢາມໂຄງການໂຄບ ຫຼືວ່າ COPE ສູນການແພດຟື້ນຟູນາທີການ, ເຊິ່ງແມ່ນຄູ່ຮ່ວມພັດທະນາຂອງສູນການແພດຟື້ນຟູນາທີການ, ມີພາລະບົດບາດໃນການລະດົມທຶນໃນການຊື້ວັດສະດຸອຸປະກອນໃຫ້ກັບສູນການແພດຟື້ນຟູນາທີການ ເພື່ອຜະລິດອົງຄາທຽມ, ເຄື່ອງຄ້ຳຊູ ແລະ ກະເຄື່ອງຊ່ວຍຊູຫຼໍ່ເລື່ອນພິເສດສຳລັບເດັກນ້ອຍພິການທາງສະໝອງ ໃຫ້ຄົນພິການເສຍອົງຄະ ໃນຂອບເຂດທົ່ວປະເທດ. ນອກຈາກນັ້ນຍັງສະໜັບສະໜູນທຶນໃນການບໍລິການເຄື່ອນທີ່ດ້ວຍອົງຄາທຽມ ແລະ ກະເຄື່ອງຄ້ຳຊູ ຫຼືວ່າ ໂມບາຍຄລີນິກ ໃຫ້ກັບຄົນພິການເສຍອົງຄະໃນຂອບເຂດຫ່າງໄກສອກຫຼີກ. ຈາກນັ້ນ ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະຍັງໄດ້ສະເດັດລົງຢ້ຽມຢາມສູນບູໂດຢູ່ນະຄອນຫຼວງວຽງຈັນຕື່ມອີກ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າເກີດຂຶ້ນໃນມື້ນີ້ ສຳລັບພາລະກິດຂອງເຈົ້າຍິງໄອໂກະ ກໍຄືໄດ້ໄປຢ້ຽມຢາມໂຮງຮຽນມັດທະຍົມສົມບູນ ກໍຄືວຽງຈັນເນາະ ຂ້າງປະຕູໄຊ ກໍຄືຂ້າງອະນຸສາວະລີເນາະ. ນີ້ເປັນອີກໜຶ່ງພາລະກິດ ແລະ ກໍຖ້າວ່າມີຄວາມຄືບໜ້າກ່ຽວກັບເລື່ອງຂອງພາລະກິດຂອງເຈົ້າຍິງໄອໂກະໃນນະຄອນຫຼວງວຽງຈັນ ເຮົາກໍຈະລາຍງານເພີ່ມເຕີມໃຫ້ຮັບຊາບນຳກັນ ເນື່ອງຈາກວ່າເປັນການຢ້ຽມຢາມຄັ້ງທຳອິດເນາະ ຕັ້ງແຕ່ວັນທີ 17 ຈົນຮອດວັນທີ 21 ເດືອນ 11 ປີ 2025 ເຊິ່ງວ່າເພິ່ນມີພາລະກິດທີ່ຈະເດີນທາງໄປທີ່ນະຄອນຫຼວງພະບາງເນາະ ເພື່ອທີ່ຈະຢ້ຽມຊົມສະຖານບູຮານຕ່າງໆ ແລະ ກໍມີພາລະກິດຢູ່ທີ່ນັ້ນ. ຖ້າວ່າມີຄວາມຄືບໜ້າ ເຮົາຈະລາຍງານເພີ່ມເຕີມ. ຂໍຂອບໃຈສຳລັບການຕິດຕາມ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.